ໃນເວລາຕໍ່ມາໄດ້ເກີດການອຶດອາຫານຢ່າງໜັກ. ຢາໂຄບ ຊຶ່ງເປັນຫຼານຂອງອັບຣາຮາມ ໄດ້ພາລູກຊາຍ 12 ຄົນຂອງເພິ່ນ ພ້ອມດ້ວຍລູກຫຼານຂອງເພິ່ນ ໄດ້ພາກັນໄປເປັນຂ້າທາດບໍລິວານຢູ່ທີ່ປະເທດເອຢິບ. ໃນເອຢິບ ພວກເຂົາເພີ່ມຈຳນວນຂຶ້ນດັ່ງເມັດຊາຍໃນທະເລ. ບໍ່ຊ້າບໍ່ນານ ລູກຫຼານຢາໂຄບກໍມີຈຳນວນຫຼາຍກວ່າຄົນໃນເອຢິບ. ຟາໂຣກະສັດຂອງປະເທດເອຢິບ ໄດ້ໃຫ້ລູກຫຼານຂອງຢາໂຄບເປັນຂ້າທາດ ແລະ ເຮັດດິນຈີ່ເພື່ອການກໍ່ສ້າງ. ເມື່ອ 300 ປີຜ່ານໄປ, ພວກເຂົາກໍລືມພະສັນຍາທີ່ພະເຈົ້າໄດ້ໃຫ້ກັບອັບຣາຮາມ ບັນພະບຸລຸດຂອງເຂົາ. ພະເຈົ້າເຄີຍບອກອັບຣາຮາມວ່າ ເຊື້ອສາຍຂອງເພິ່ນຈະເປັນຂ້າທາດຢູ່ໃນປະເທດອື່ນ 400 ປີ ແລະ ຫຼັງຈາກນັ້ນພະເຈົ້າຈະນຳຊົນຊາດນັ້ນກັບຄືນມານະມັດສະການພະເຈົ້າທີ່ດິນແດນແຫ່ງພະສັນຍາ. ຟາໂຣຢ້ານວ່າພວກເຮົາຈະມີຫຼາຍເກີນໄປ, ເລີຍສັ່ງຂ້າເດັກນ້ອຍທີ່ເກີດໃໝ່ທຸກຄົນ. ພວກເອຢິບນັ້ນອ່ອນແອແລ້ວກໍຂີ້ຄ້ານ. ພວກຜູ້ຊາຍເຮົາແຂງແຮງເພາະເຮັດວຽກໜັກ. ພວກເຂົາເລີຍຢ້ານ. ພວກເຂົາຈະບໍ່ຂ້າລູກຂອງຂ້ອຍດອກ, ພະເຈົ້າຈະຊົງປົກປ້ອງລາວໄວ້. ໂອ້ຍ, ພະເຈົ້າຈະໄປສູ້ຫຍັງກັບຟາໂຣໄດ້? ຢ່າ! ຢ່າເຮັດໃຫ້ລູກຂ້ານ້ອຍ! ຟາໂຣເຫັນວ່າມີຊາວຢິວຫຼາຍເກີນໄປ, ຈຶ່ງເກີດຄວາມຢ້ານ, ຈຶ່ງສັ່ງໃຫ້ຂ້າເດັກນ້ອຍຜູ້ຊາຍທີ່ເກີດໃໝ່ທຸກຄົນ. ແຕ່ແມ່ເອີຍ, ຖ້າພວກທະຫານກັບຄົນອື່ນຖາມວ່ານ້ອງຢູ່ໃສ, ແລ້ວລູກຊິຕອບແນວໃດລະ? ກໍບອກໄປຕາມຄວາມຈິງເລີຍວ່າ ແມ່ນັ້ນແຫຼະທີ່ໂຍນລູກລົງໄປໃນນ້ຳດ້ວຍມືຂອງແມ່. ແມ່, ແມ່ແນ່ໃຈແລ້ວຫວາ ວ່ານ້ຳເຂົ້າບໍ່ໄດ້? ແມ່ເອົາຢາງມາຢາງຂ້າງໃນແລ້ວ ມັນຈຶ່ງລອຍໄປໄດ້. ເຮົາຈະພົບນ້ອງອີກບໍ່? ພວກເອຢິບໂຫດຮ້າຍຫຼາຍ. ພະເຈົ້າຈະປົກປ້ອງນ້ອງ. ລູກຄອຍຕາມໄປເບິ່ງນ້ອງເດີ້. ລູກສາວຂອງກະສັດຟາໂຣໄດ້ລົງໄປອາບນ້ຳທີ່ແມ່ນ້ຳນິນ. ຟັງ, ຟັງ, ມີສຽງເດັກຮ້ອງອອກມາຈາກກະຕ່າໜ່ວຍນັ້ນ. ໂອ້, ໜ້າຮັກທີ່ສຸດເລີຍ. ສົງໄສຈະເປັນລູກຂອງຄົນເຮັບເບຣີ. ຄືຊິຫິວເນາະ. ເຮົາຈະລ້ຽງເດັກຄົນນີ້ໄວ້ຖ້າຫາແມ່ນົມໄດ້. ມີເດັກສາວຮີບຣູຄົນໜຶ່ງຢູ່ທີ່ນັ້ນ. ບາງທີລາວອາດຈະຊ່ວຍຫາແມ່ນົມໃຫ້ໄດ້. ຂ້ານ້ອຍຈະໄປຊອກຫາຄົນມາເປັນແມ່ນົມໃຫ້ລາວ. ຂ້ານ້ອຍຮູ້ຈັກຜູ້ຍິງເຮັບເບຣີຄົນໜຶ່ງ. ລູກລາວຫາກະຖືກຖິ້ມລົງນ້ຳໄປ. ລາວຍັງມີນົມໃຫ້ເດັກກິນຢູ່. ຂ້ອຍເຮັດຫຍັງລົງໄປນີ້? ຂ້ອຍຊິໄດ້ພົບລູກອີກບໍ່? ພະເຈົ້າຈະຍັງເບິ່ງແຍງລາວຫຼືບໍ່? ຂ້ອຍກໍບໍ່ຮູ້. ເຈົ້າບໍ່ມີທາງເລືອກນີ້ນາ, ຈະເອົາລາວໄປເຊື່ອງຕະຫຼອດຊີວິດກໍບໍ່ໄດ້. ບໍ່ຊ້າພວກທະຫານກໍຕ້ອງຫາພົບແລ້ວຂ້າເດັກຖິ້ມຢູ່ດີ. ຂໍໃຫ້ເຊື່ອໝັ້ນໃນພະເຈົ້າຕໍ່ໄປເຖີດ. ແມ່ເອີຍ, ແມ່! ແມ່ເອີຍ, ລູກສາວຟາໂຣອອກມາພົບນ້ອງທີ່ແຄມແມ່ນ້ຳ. ລາວຢາກເກັບນ້ອງໄວ້ລ້ຽງເອງ. ຕອນນີ້ນາງກຳລັງມາຫາແມ່ນົມໃຫ້ນ້ອງ. ນາງກຳລັງມາບໍ່ນີ້? ພະກຽດຈົ່ງມີແກ່ພະເຈົ້າຕະຫຼອດໄປເປັນນິດ. ຂ້ອຍໄດ້ຍິນວ່າເຈົ້າຫາກໍເສຍລູກໄປ. ໂອ້ຍ, ເສຍໃຈນຳເດີ້. ຂ້ອຍພົບເດັກຄົນນີ້ໄຫຼຕາມແມ່ນ້ຳມາ. ຂ້ອຍຢາກຈ້າງເຈົ້າເປັນແມ່ນົມໃຫ້ລາວ. ພໍລາວເຊົາກິນນົມແລ້ວ, ຂ້ອຍຈະມາຮັບເອົາລາວໄປລ້ຽງຢູ່ໃນວັງ, ແລ້ວຂ້ອຍຈະຕັ້ງຊື່ລາວວ່າໂມເຊ. ແມ່ນົມຂອງໂມເຊ ຊຶ່ງເປັນແມ່ແທ້ໆຂອງເພິ່ນ ໄດ້ລ້ຽງດູໂມເຊຈົນໃຫຍ່ ແລະ ໄດ້ສອນເລື່ອງພະເຈົ້າໃຫ້ໂມເຊຮູ້ເຖິງພະປະສົງຂອງພະອົງ. ເຈົ້າຊາຍນ້ອຍ, ໂດດຂຶ້ນມາເລີຍ. ເຮົາຈະຂຶ້ນລົດນີ້ໄປທີ່ວັງນຳກັນ. ມັນແລ່ນໄດ້ໄວສ່ຳໃດ? ຂອບໃຈທີ່ໃຫ້ນົມໂມເຊ. ລາວແຂງແຮງຫຼາຍ. ເວລາໃຫຍ່ຂຶ້ນ, ລາວຈະເປັນຄົນຮັ່ງມີ ແລະ ຍິ່ງໃຫຍ່. ໂມເຊມີຖານະເປັນລູກລ້ຽງຂອງລູກສາວກະສັດຟາໂຣ. ເພິ່ນຖືກລ້ຽງດູຢ່າງດີ, ໄດ້ຮຽນຮູ້ກ່ຽວກັບເລື່ອງການປົກຄອງຕ່າງໆ, ແຕ່ເພິ່ນບໍ່ໄດ້ລືມຖານະອັນແທ້ຈິງຂອງຕົນ. ໂມເຊ, ເຮົາຂໍບອກເຈົ້າວ່າ ບັນພະບຸລຸດຂອງພວກເຮົາເຄີຍກ່າວກັບອັບຣາຮາມວ່າ ເມັດພັນຂອງພວກເພິ່ນຈະທະວີຂຶ້ນ ແລະ ຈະກາຍເປັນຄົນຕ່າງດ້າວໃນແຜ່ນດິນຂອງຜູ້ອື່ນ. ແລ້ວຕອນນີ້ລະ ເປັນແນວໃດລະ? ແມ່ນແລ້ວ, ແລ້ວພະອົງຍັງຊົງບອກກັບອັບຣາຮາມ, ພວກເຮົາຈະຕ້ອງທົນທຸກຢູ່ໃນດິນແດນຕ່າງຖິ່ນ 400 ປີ. ນີ້ກໍ 359 ປີແລ້ວ, ເຫຼືອອີກ 41 ປີເທົ່ານັ້ນ. ແລ້ວພະອົງກໍບອກອີກວ່າ ຈະຊົງພິພາກສາຊົນຊາດນັ້ນ ສຳລັບສິ່ງຊົ່ວຮ້າຍທີ່ພວກມັນໄດ້ເຮັດກັບພວກເຮົາ. ແລ້ວພວກເຮົາຈະໄດ້ອອກໄປຈາກເມືອງນີ້ ກັບໄປດິນແດນທີ່ພະເຈົ້າຊົງມອບໃຫ້ກັບບັນພະບຸລຸດຂອງພວກເຮົາ. ເບິ່ງເຫຼືອເຊື່ອເນາະ, ຟາໂຣບໍ່ມີທາງປ່ອຍໃຫ້ຂ້າທາດຂອງພະອົງໄປຈົນໝົດດອກ. ຍິ່ງໄປພ້ອມກັບຊັບສົມບັດຍິ່ງບໍ່ມີທາງ. ແຕ່ບາງທີອາດຈະມີຫົນທາງກໍໄດ້. ວ່າແຕ່ເປັນຫຍັງຕ້ອງລໍຖ້າໄປອີກ 41 ປີລະ? ລູກຫຼານຂອງຊາວເຮັບເລີໄດ້ຖືກນາຍຂອງຕົນໄດ້ກົດຂີ່ຂົ່ມເຫງຢ່າງໜັກ. ພວກເຂົາຕ້ອງເຮັດວຽກຕັ້ງແຕ່ເຊົ້າຈົນຄ່ຳ, ຊຶ່ງໂມເຊເຫັນແລ້ວກໍທົນເບິ່ງບໍ່ໄດ້, ຈຶ່ງຕັດສິນໃຈວ່າຈະຕ້ອງຊ່ວຍເຫຼືອ. ລຸກຂຶ້ນ, ບັກໝູສົກກະປົກ! ລຸກຂຶ້ນ, ກ່ອນມັນຈະຕີເຈົ້າຈົນຕາຍ. ລຸງເອີຍ, ລຸກຂຶ້ນເຖີດ! ມື້ໜຶ່ງຕໍ່ມາ, ໂມເຊເຫັນຄົນເອຢິບຂົ່ມເຫງຊາວເຮັບເລີຢ່າງທາລຸນ. ເຖິງເວລາເປັນອິດສະຫຼະແລ້ວ, ຈົບໄດ້ແລ້ວ. ພໍເສຍທີ! ໂມເຊໄດ້ຈັດການຂ້າຄົນເອຢິບ ແລະ ເອົາສົບໄປຝັງໄວ້, ແຕ່ມີຄົນໄປບອກກະສັດຟາໂຣ. ຢຸດ! ບັກຄາດຕະກອນ! ມຶງຕ້ອງຖືກດຳເນີນຄະດີ! ນັ້ນຄືໂມເຊ! ພະເຈົ້າ! ຂ້ານ້ອຍເຮັດຫຍັງລົງໄປນີ້? ໂມເຊໄດ້ປົບໜີອອກຈາກເອຢິບ ໄປຖິ່ນກັນດານແຕ່ພຽງຜູ້ດຽວ, ບໍ່ມີເພື່ອນຝູງ, ບໍ່ມີຍາດຕິພີ່ນ້ອງ. ນອກຈາກຊ່ວຍຄົນອື່ນບໍ່ໄດ້, ໂມເຊເກືອບເອົາຕົວບໍ່ລອດ. ຢູ່ທີ່ທະເລຊາຍ, ໂມເຊພະເນຈອນໄປຫຼາຍວັນ, ເກືອບເອົາຕົວບໍ່ລອດ, ແຕ່ພໍດີໄດ້ພົບທີ່ພັກຂອງຄົນລ້ຽງແກະ. ເບິ່ງແມ້, ມີຄົນຢູ່ທີ່ນັ້ນ. ເບິ່ງທ່າທາງກຳລັງຈະຕາຍ, ເອົານ້ຳມາ. ຄົນອີຢິບນີ້ນາ. ໂມເຊໄດ້ເລີ່ມຕົ້ນຊີວິດໃໝ່ໂດຍການແຕ່ງງານກັບຊາວມີດຽນ. ເພິ່ນຮຽນຮູ້ການໃຊ້ຊີວິດໃນຖິ່ນກັນດານ. ເພິ່ນໄດ້ເປັນຄົນລ້ຽງແກະຢູ່ 40 ປີ ແລະ ເວລາຜ່ານໄປແລ້ວ, ໂມເຊກໍເລືອນລາງໃນການທີ່ຈະຈື່ຈຳຍາດຕິພີ່ນ້ອງໃນເອຢິບ. ແປກແທ້ໆ, ຄຸມໄມ້ນັ້ນມີໄຟລຸກຢູ່, ແຕ່ບໍ່ໄໝ້, ແຕ່ໄຟລຸກເອົາ, ລຸກເອົາ. ໂມເຊ, ຈົ່ງປົດເກີບຂອງເຈົ້າ, ເພາະດິນທີ່ເຈົ້າຢືນຢູ່ນີ້ເປັນບ່ອນບໍລິສຸດ. ເຮົາເປັນພະເຈົ້າຂອງອັບຣາຮາມ, ຂອງອີຊາກ ແລະ ຂອງຢາໂຄບ. ເຮົາເຫັນຄວາມທຸກ ແລະ ໄດ້ຍິນສຽງອະທິຖານອ້ອນວອນຂອງໄພ່ພົນຂອງເຮົາໃນເອຢິບແລ້ວ. ເຖິງເວລາທີ່ເຮົາຈະຊ່ວຍພວກເຂົາ ແລະ ນຳພວກເຂົາກັບໄປດິນແດນທີ່ເຮົາໄດ້ສັນຍາໄວ້ກັບພໍ່ພວກເຂົາ. ເຈົ້າຈະໄດ້ພາຄົນຂອງເຮົາອອກຈາກການເປັນຂ້າທາດ. ແຕ່ຟາໂຣຈະປະຕິເສດ, ແລ້ວເຮົາຈະໃຫ້ເອຢິບໄດ້ເຫັນລິດເດດຂອງເຮົາກ່ອນ. ຈາກນັ້ນຟາໂຣກໍຈະຊົງປ່ອຍຄົນຂອງເຮົາ. ແຕ່ພວກເຂົາຈະບໍ່ເຊື່ອດອກວ່າພະອົງເປັນຜູ້ສົ່ງຂ້ານ້ອຍໄປ. ພວກເຂົາຕ້ອງຫົວຂວັນ. ໂຍນໄມ້ເທົ້າຂອງເຈົ້າລົງໄປທີ່ພື້ນ. ແມ່ນຫຍັງ? ນັ້ນແມ່ນໄມ້ເທົ້າຂອງຂ້ານ້ອຍຫຼື? ມັນກາຍເປັນງູພິດແລ້ວ. ຈັບຫາງງູໄວ້. ມັນກັບເປັນໄມ້ເທົ້າຕາມເດີມແລ້ວ. ຈົ່ງໄປເອຢິບ, ແລ້ວເຮົາຈະສອນເຈົ້າເອງວ່າຈະເວົ້າ ຫຼື ຈະເຮັດຫຍັງແດ່. ອາໂຣນອ້າຍຂອງເຈົ້າຈະໄປເປັນຜູ້ຊ່ວຍເຈົ້າ. ທ່ານຈະກັບໄປອີຢິບ, ແລ້ວພວກທີ່ຕາມຂ້າທ່ານຢູ່ລະ? ມັນຜ່ານມາ 40 ປີແລ້ວ. ຄົນທີ່ຮູ້ເລື່ອງຂອງຂ້ອຍຄົງຈະຕາຍໄປໝົດແລ້ວ. ບໍ່ມີໃຜຈື່ຈຳຂ້ອຍໄດ້ດອກ. ທ່ານຈະໄປດົນປານໃດ? ຈົນກວ່າຟາໂຣຈະຍອມປ່ອຍຄົນຂອງພະເຈົ້າ. ເອີ້ນບັນດາຜູ້ອາວຸໂສມາໃຫ້ໝົດ, ເວລາຂອງການປົດປ່ອຍໄດ້ມາເຖິງແລ້ວ. ນັ້ນແມ່ນໃຜ? ນັ້ນແມ່ນອາໂຣນ, ຄົນຕະກຸນເລວີ, ອີກຄົນໜຶ່ງຄ້າຍໆພວກເຮົາ, ແຕ່ບໍ່ໄດ້ເປັນຂ້າທາດ. ເຂົ້າມາເບິ່ງໃກ້ໆເລີຍ, ທ່ານຜູ້ອາວຸໂສທັງຫຼາຍ. ໂມເຊຜູ້ນີ້ເກີດເມື່ອ 80 ປີກ່ອນ, ໃນຊ່ວງທີ່ມີການຂ້າທຳລາຍຄັ້ງຍິ່ງໃຫຍ່, ຕອນທີ່ຟາໂຣເລີ່ມສັ່ງຂ້າເດັກນ້ອຍຜູ້ຊາຍເກີດໃໝ່ທຸກຄົນ. ແຕ່ແມ່ຂອງທ່ານເຊື່ອງທ່ານໄວ້ໃນກະຕ່າທີ່ແມ່ນ້ຳ. ພະເຈົ້າຊົງຈັດຕຽມໃຫ້ລູກສາວຟາໂລມາພົບ ແລະ ເອົາທ່ານໄປລ້ຽງດູຢ່າງຄົນເອຢິບທັງຫຼາຍ. ເມື່ອ 40 ປີກ່ອນ, ໂມເຊຕັດສິນໃຈຮ່ວມທຸກຮ່ວມສຸກກັບພີ່ນ້ອງຂອງທ່ານ ແທນການຄອງລາດໃນຖານະຊາວເອຢິບ. ຕະຫຼອດໄລຍະ 40 ປີທີ່ຜ່ານມາ, ເພິ່ນພະຍາຍາມຊ່ວຍປົດປ່ອຍພວກເຮົາໂດຍກຳລັງຂອງຕົນເອງ, ແຕ່ບໍ່ສຳເລັດ. ເພິ່ນຈຶ່ງໄປອາໄສໃນຖິ່ນແຫ້ງແລ້ງກັນດານທີ່ພະເຈົ້າຊົງສັນຍາໄວ້ກັບພໍ່ຂອງພວກເຮົາ. ຕອນນີ້ໂມເຊຈະໃຫ້ພວກເຮົາໄດ້ເຫັນໝາຍສຳຄັນທີ່ໃຊ້ໃຫ້ຟາໂຣປົດປ່ອຍພວກເຮົາ. ພະເຈົ້າຂອງອັບຣາຮາມກ່າວກັບເຮົາຈາກສຸມໄໝ້ທີ່ມີໄຟລຸກໄໝ້ຢູ່, ຊົງໃຊ້ເຮົາມານຳພວກທ່ານກັບໄປຍັງດິນແດນພໍ່ຂອງພວກເຮົາ. ໝາຍສຳຄັນຄືສິ່ງນີ້. ເຮີ້ຍ! ໄມ້ເທົ້າກາຍເປັນງູພິດໄປແລ້ວ! ບໍ່ຕ້ອງຢ້ານ. ເບິ່ງນີ້ເດີ. ພະເຈົ້າໄດ້ສົ່ງຜູ້ປົດປ່ອຍມາແລ້ວ. ແມ່ນ, ເຮັດໃຫ້ຟາໂຣເຫັນແດ່. ອັດສະຈັນແທ້ ໆ! ໄປ, ໄປຫາຟາໂຣກັນເຖີດ. ພະເຈົ້າຂອງອັບຣາຮາມ. ບໍ່ປ່ຽນໄປຈາກ 40 ປີກ່ອນຕອນທີ່ຂ້ອຍຈາກໄປ. ຢ່າລືມເວົ້າຕາມທີ່ຂ້ອຍບອກເທົ່ານັ້ນເດີ. ພະເຈົ້າຂອງຄົນອິດສະຣາເອນກ່າວກັບໂມເຊ, ໃຫ້ເຈົ້າປ່ອຍຄົນທັງຫຼາຍໄປຖວາຍເຄື່ອງບູຊາ ແລະ ນະມັດສະການພະອົງໃນຖິ່ນແຫ້ງແລ້ງກັນດານເປັນເວລາ 3 ວັນ. ພະເຈົ້າຂອງອິດສະຣາເອນວ່າ, ກູບໍ່ຮູ້ພະເຈົ້າຂອງພວກສູແມ່ນໃຜ. ເປັນຫຍັງກູຕ້ອງເຊື່ອຟັງ? ຕະຫຼົກດີ. ຈະໃຫ້ກູປ່ອຍພວກຂ້າທາດໄປຖິ່ນທຸລະກັນດານອີກ 3 ວັນ. ກູໄດ້ຍິນເລື່ອງທີ່ສູຍຸຍົງຄົນຂອງກູໃຫ້ປະຖິ້ມການງານ. ຕອນນີ້ຍັງຢາກຈະໄປນະມັດສະການພະເຈົ້າທີ່ກູບໍ່ຮູ້ນັ້ນອີກ. ຈັ່ງຊີ້ຕ້ອງຫາວຽກໃຫ້ມັນເຮັດເພີ່ມອີກແລ້ວ. ຕັ້ງແຕ່ນີ້ໄປ, ໃຫ້ພວກມັນໄປຫາເຟືອງເຮັດດິນຈີ່ກັນເອງ. ເອົາລະ, ອອກໄປໃຫ້ພົ້ນ. ມາທາງໃດ, ໄປທາງນັ້ນ. ບັງອາດທີ່ສຸດ. ເປັນຕາຢາກຫົວແທ້, ຍ່າງເຂົ້າມາເໝືອນກັບຜູ້ນຳສານຂອງພະເຈົ້າ. ເຈົ້າມາບອກວ່າທີ່ເຈົ້າສຳເລັດຄືເພີ່ມມັນຂອງເຮົາເປັນສອງເທົ່າແມ່ນບໍ່ລະ? ປົດປ່ອຍແບບໃດກັນ? ຄິດວ່າພະເຈົ້າຊົງໃຊ້ເຈົ້າມາແບບນັ້ນຫວາ? ທ່ານຄິດວ່າທ່ານເປັນໃຜ? ລາຊາແຫ່ງຄວາມເພ້ອຝັນຫັ້ນຕິ? ບໍ່ຮູ້ໄປຫຼົງເຊື່ອໄດ້ແນວໃດ? ຢາກໄປນະມັດສະການພະເຈົ້າຫຼາຍແທ້ຫວາ? ບໍ່ມີວຽກເຮັດຫວາ? ຂີ້ຄ້ານຫຼາຍ, ຕ້ອງສັ່ງສອນໃຫ້ຈື່ຈຳ. ພະເຢໂຮວາເຈົ້າໃຊ້ຂ້ານ້ອຍມາເຮັດຫຍັງ? ຕັ້ງແຕ່ຂ້ານ້ອຍໄປທູນຟາໂລໃນນາມພະອົງ, ອັນໃດກໍຮ້າຍແຮງໄປອີກ. ເຮົາຄືພະເຢໂຮວາ, ພະເຈົ້າຂອງອັບຣາຮາມ, ອີຊາກ ແລະ ຢາໂຄບ. ເຮົາເຫັນຄວາມທຸກ ແລະ ໄດ້ຍິນສຽງຮ້ອງຂອງຊົນຊາດອິດສະຣາເອນຂອງເຮົາ. ເຖິງເວລາທີ່ເຮົາຈະນຳໄພ່ພົນຂອງເຮົາໄປດິນແດນແຫ່ງຄານາອານແລ້ວ. ໂມເຊ, ເຈົ້າຈະເປັນຜູ້ປົດປ່ອຍພວກເຂົາ. ແຕ່ຂ້ານ້ອຍເວົ້າບໍ່ຄ່ອງແຄ້ວ, ຟາໂລບໍ່ຟັງດອກ. ອາໂລນຈະເປັນຄົນເວົ້າ. ເຈົ້າຟັງເຮົາແລ້ວບອກໃຫ້ລາວເວົ້າຕາມ. ທຳອິດຟາໂລຈະບໍ່ຍອມຟັງ, ແຕ່ເຮົາຈະໃຫ້ພະອົງເຫັນໝາຍສຳຄັນທີ່ຍິ່ງໃຫຍ່ຫຼາຍຂຶ້ນ, ຈົນຊາວເອຢິບຮູ້ວ່າເຮົາເປັນພະເຈົ້າແທ້ຈິງພຽງຜູ້ດຽວ. ຮາຮາ ກັບມາເຮັດຫຍັງອີກ? ພະເຢໂຮວາກ່າວວ່າ, ປ່ອຍຄົນຂອງພະອົງໄປ. ນີ້ຄືໝາຍສຳຄັນທີ່ພະເຢໂຮວາກ່າວໄວ້. ຮາຮາ ເປັນພຽງມາຍາກົນຊື່ໆ. ໂອ້ຍ ຈັ່ງແມ່ນເປັນຕາຢ້ານແທ້ນໍ. ໄປຕາມນັກມາຍາກົນຂອງເຮົາມາ. ເຮັດໄດ້ຄ່ອງແຄ້ວເໝືອນຈິງເນາະ. ໄປຮຽນມາຈາກໃສລະ? ໄວໆ ເອົາມາຍາກົນປ່ຽນໄມ້ເທົ້າເປັນງູໄປດ້ວຍ. ພະເນເຊີດຄືເທບພະເຈົ້າແຫ່ງງູຮ້າຍ ສົ່ງເຮົາມາບອກໃຫ້ພວກທ່ານເຮັດດິນຈີ່ເພີ່ມ. ໂມເຊ, ບັດນີ້ເຮົາຈະເຮັດແນວໃດດີ? ເຮົາກາຍເປັນຕົວຕະຫຼົກໄປແລ້ວ. ເບິ່ງແມ້, ງູຂອງມັນຢາກສູ້ກັບງູຂອງພວກເຮົາ. ງູຂອງມັນກິນງູຂອງເຮົາໄປໂຕໜຶ່ງແລ້ວ. ມັນກິນງູຂອງເຮົາເບິດເລີຍ. ມັນກຳລັງຈະກິນອີກ. ເທບພະເຈົ້າເນເຊີຕ້ອງໂຫດຮ້າຍແທ້. ບໍ່ໜ້າເຊື່ອເລີຍ, ງູຂອງພວກມັນກິນງູຂອງພວກເຮົາໝົດເລີຍ. ເປັນຢ່າງນີ້ໄດ້ແນວໃດ? ພະເຢໂຮວາຜູ້ເປັນຜູ້ສ້າງ, ພະອົງກ່າວວ່າ, ຈົ່ງປ່ອຍຄົນຂອງເຮົາໄປ. ກູບໍ່ຮູ້ວ່າພວກສູເຮັດໄດ້ຈັ່ງໃດ, ແຕ່ກູຈະບໍ່ຈ່າຍຄ່າເບິ່ງນີ້ດ້ວຍການປ່ອຍພວກຂ້າທາດເປັນລ້ານຄົນນີ້ດອກ. ໄປໃຫ້ພົ້ນ! ໃນພະທຳອົບພະຍົບບົດ 7 ຂໍ້ 13 ພະເຈົ້າເຮັດໃຫ້ຈິດໃຈຂອງກະສັດຟາໂຣແຂງກະດ້າງ ແລະ ບໍ່ຍອມເຊື່ອຟັງໂມເຊກັບອາໂຣນ, ຊຶ່ງເປັນໄປຕາມພະເຈົ້າໄດ້ກ່າວໄວ້ແລ້ວ. ເປັນຫຍັງພະເຢໂຮວາຈຶ່ງໃຊ້ເຮົາເຮັດໝາຍສຳຄັນທີ່ນັກມາຍາກົນຂອງຟາໂຣກໍເຮັດໄດ້? ມັນເຮັດໃຫ້ເຮົາກາຍເປັນຕົວຕະຫຼົກໄປເລີຍ. ຂ້ອຍບໍ່ຮູ້, ແຕ່ພະເຈົ້າກ່າວໄວ້ແທ້ໆວ່າ ພະອົງຈະຊົງເຮັດໃຫ້ຈິດໃຈຂອງຟາໂຣແຂງກະດ້າງ ແລ້ວມັນກໍເປັນຈິງ. ເຫັນບໍ່ວ່າຟາໂຣຄຽດພຽງໃດ? ຕອນທີ່ໄມ້ເທົ້າຂອງຂ້ອຍກິນງູທີ່ຟາໂຣລ້ຽງໄວ້, ຂ້ອຍຕ້ອງໄປຫາທີ່ເຂົ້າເຝົ້າພະເຢໂຮວາ. ຂ້ອຍບໍ່ຮູ້ວ່າຕ້ອງເຮັດຫຍັງອີກ. ພະເຈົ້າມາພົບກັບໂມເຊອີກ ແລະ ບອກເພິ່ນວ່າຕ້ອງເຮັດອັນໃດຕໍ່ໄປ. ເຖິງແມ່ນກ່ອນໜ້ານີ້ຄົນເອຢິບເຍາະເຍີ້ຍ ແລະ ພີ່ນ້ອງກໍປະຕິເສດ ເພາະກະສັດຟາໂຣໂຫດຮ້າຍກັບຂ້າທາດ, ແຕ່ໂມເຊເຊື່ອວ່າພະເຈົ້າຈະເຮັດຕາມພະປະສົງຂອງພະອົງ. ພະເຢໂຮວາກ່າວວ່າ, ເພາະເຈົ້າບໍ່ຍອມປ່ອຍຄົນຂອງເຮົາໄປ, ເຮົາຈະເຮັດໃຫ້ເຈົ້າຮູ້ວ່າເຮົາເປັນພະເຈົ້າຈິງແທ້. ນ້ຳທຸກແຫ່ງໃນເອຢິບຈະກາຍເປັນເລືອດ. ໂອ້ໂຫ ເກັ່ງແທ້ໆ, ເຮັດໄດ້ແນວໃດ? ໄປ, ໄປຕາມນັກຫຼິ້ນກົນຂອງເຮົາມາ. ເທບພະເຈົ້າແຫ່ງແມ່ນ້ຳໄນຈະຢັບຢັ້ງສິ່ງນີ້ໄດ້. ເຫັນບໍ່? ມາຍາກົນຂອງກູກໍເຮັດໄດ້ຄືກັນ. ກູບໍ່ຫຼົງກົນພວກມຶງດອກ. ເກີດມາບໍ່ເຄີຍເຫັນຢ່າງນີ້ມາກ່ອນ. ບໍ່ວ່ານ້ຳພຸ ຫຼື ແມ່ນ້ຳໄນ, ບໍ່ນ້ອຍບໍ່ໃຫຍ່ກໍກາຍເປັນເລືອດໄປໝົດ. ມັນບອກວ່າພະເຈົ້າຂອງມັນຊື່ຫຍັງວະ? ບໍ່ເຄີຍໄດ້ຍິນມັນບອກ, ແຕ່ກໍບໍ່ເຫັນເປັນຫຍັງ. ເຮົາມີເທບພະເຈົ້າເປັນພັນໆອົງ. ເທບພະເຈົ້າແຫ່ງແມ່ນ້ຳໄນຕ້ອງພິໂລດຢ່າງແນ່ນອນ. ໂມເຊບອກວ່າພະເຈົ້າຂອງມັນເປັນພະເຈົ້າອົງດຽວ. ພະເຈົ້າອົງດຽວຫວາ? ຕະຫຼົກແທ້ໆ. ພາຍຫຼັງທີ່ນ້ຳກາຍເປັນເລືອດໄດ້ 7 ວັນ, ໂມເຊກໍນຳການພິພາກສາຂອງພະເຈົ້າມາສູ່ເອຢິບອີກ. ໃຫ້ນ້ຳພາຝູງກົບຂຶ້ນມາເຕັມແຜ່ນດິນ. ນ້ຳທີ່ສົ່ງກິ່ນຄາວເລືອດນັ້ນໄດ້ເຮັດໃຫ້ເກີດມີຝູງກົບເປັນລ້ານໆທັນທີ. ກົບເຕັມເຮືອນຂອງຂ້ອຍໝົດເລີຍ. ມີກົບເຕັມທົ່ວອີຢິບ. ເທບພະເຈົ້າທັງຫຼາຍຊົງພິໂລດເຮົາແລ້ວ. ພ້າຂອງເຮົາຢູ່ໃສ? ເຮັດຫຍັງບໍ່ໄດ້ເລີຍຫວາ? ເບິ່ງຕິຟາໂຣ, ນັກມາຍາກົນຂອງເຮົາກໍເຮັດໃຫ້ມີກົບໄດ້ຄືກັນ. ພວກນີ້ຈະເຮັດກົບເພີ່ມຂຶ້ນມາອີກເຮັດຫຍັງ? ທີ່ບັກໂມເຊສົ່ງມາຍັງບໍ່ພໍອີກຫວາ? ເບິ່ງແມ້ ຟາໂຣເອົາມາອີກແລ້ວ. ເປັນຫຍັງບໍ່ປ່ອຍພວກມັນໄປໃນຖິ່ນທຸລະກັນດານຕາມທີ່ພວກມັນຂໍ? ເຮົາທົນບໍ່ໄຫວແລ້ວ. ໄປຕາມໂມເຊມາ, ບອກວ່າເຮົາຢາກລົມນຳ. ໂດຍຂ້ານ້ອຍ. ໃຫ້ພະເຢໂຮວາເອົາກົບໄປໃຫ້ໝົດ, ແລ້ວເຮົາຈະປ່ອຍຄົນຂອງເຈົ້າໄປເພື່ອນະມັດສະການ. ບອກມາເຖີດວ່າພະອົງຢາກໃຫ້ກົບພວກນີ້ຕາຍມື້ໃດ? ມື້ອື່ນເຊົ້າ. ມັນກໍຈະເປັນຢ່າງທີ່ກ່າວ, ເພື່ອຄົນທັງຫຼາຍຈະໄດ້ຮູ້ວ່າບໍ່ມີພະເຈົ້າອົງໃດທຽບພະເຢໂຮວາເຈົ້າໄດ້. ເມື່ອກະສັດຟາໂຣເຫັນວ່າບັນຫາເລື່ອງກົບຜ່ານໄປ, ຈິດໃຈເລີ່ມແຂງກະດ້າງ ແລະ ບໍ່ຍອມປ່ອຍພວກເຮບເລີຈາກໄປ. ບໍ່ເຄີຍເຫັນພະເຈົ້າອົງໃດຄືພະເຢໂຮວາ ເຮັດໃຫ້ຝູງກົບເຕັມບ້ານເຕັມເມືອງແບບນີ້. ມຶງຄິດວ່າພະເຈົ້າເຮັດຫຼື? ອາດຈະຂຶ້ນມາເອງຕາມທຳມະຊາດກໍໄດ້. ໂມເຊຮູ້ໄດ້ຢ່າງໃດວ່າມັນຈະເປັນແບບນີ້ ແລ້ວຮູ້ໄດ້ແນວໃດວ່າມັນຈະຕາຍມື້ໃດ? ງຽບຊະ, ຮີບຟັງໄດ້ແລ້ວ, ຈັກໜ້ອຍຊິບໍ່ສຳເລັດ. ແລ້ວອົງພະຜູ້ເປັນເຈົ້າຈຶ່ງກ່າວກັບໂມເຊວ່າ, ບອກອາໂຣນໃຫ້ເອົາໄມ້ຕີຂີ້ຝຸ່ນດິນ, ມັນຈະກາຍເປັນໂຕມັດທົ່ວປະເທດເອຢິບ. ແລ້ວຝຸ່ນດິນທັງໝົດນັ້ນກໍກາຍເປັນໂຕໝັດທັນທີ. ໝາຍຄວາມວ່າແນວໃດ? ພວກສູເຮັດໂຕໝັດບໍ່ໄດ້. ຖ້າເປັນແນວນັ້ນ, ຄົນຕ້ອງຄິດວ່າພະເຈົ້າຂອງເຂົາມີອຳນາດຫຼາຍກວ່າພະເຈົ້າຂອງເຮົາ. ພວກສູເຮັດໄດ້ພຽງມາຍາກົນເທົ່ານັ້ນຕິ? ແຕ່ນັ້ນມັນເປັນລິດເດດຂອງພະເຈົ້າ. ບໍ່ມີໃຜເຮັດຢ່າງສອງຄົນນັ້ນໄດ້. ພວກເຮົາບໍ່ມີລິດອຳນາດຢ່າງນັ້ນ. ອາດເປັນໄປຕາມທຳມະຊາດ, ແຕ່ເຖິງແນວໃດກໍຕາມ, ສົ່ງຄົນໄປບອກໂມເຊວ່າ, ຖ້າພະເຈົ້າຂອງມັນເອົາໂຕໝັດໄປໝົດແລ້ວ, ກູຈະປ່ອຍພວກຮີບຣູອອກໄປບົວລະບັດພະເຈົ້າຂອງເຂົາ. ເຖິງບໍ່ມີໂຕໝັດແລ້ວ, ກູກໍຍັງປ່ອຍພວກຂ້າທາດບໍ່ໄດ້. ແຕ່ວ່າພະເຈົ້າຂອງມັນເຮັດຫຍັງໄດ້ອີກ? ພະເຈົ້າກ່າວກັບໂມເຊວ່າ, ເຮົາຈະໃຊ້ຝູງເລືອດມາຕອມເຕັມບ້ານເຕັມເຮືອນຂອງຄົນເອຢິບ, ແຕ່ເຮືອນຂອງຄົນເຮັບຣູຈະບໍ່ມີເລືອດເລີຍ. ໃນຕອນນີ້ແຫຼະ, ເຮົາຈະເຫັນຄວາມແຕກຕ່າງລະຫວ່າງຄົນເອຢິບກັບຄົນເຮັບຣູ. ຄວາມແຕກຕ່າງນີ້ຈະເຮັດໃຫ້ທຸກຄົນຮູ້ວ່າເຮົາເປັນພະເຈົ້າເໜືອແຜ່ນດິນໂລກ. ພໍ່ເອີຍ! ເປັນຫຍັງພະຂອງເຮົາບໍ່ໃຫ້ພວກເຂົາເຮັດຫຍັງນັ້ນ? ເລື່ອງສາສະໜາຫຍັງນີ້ ຂ້ອຍກໍບໍ່ຮູ້ເລື່ອງ. ເປັນຫຍັງຂ້ອຍຕ້ອງຖືກໂທດ? ເປັນຢ່າງທີ່ພວກເຂົາເວົ້າໄວ້ແທ້ໆ. ບ້ານເຮືອນຂອງພວກຮີບຣູກໍບໍ່ມີແມງວັນເຫຼືອເລີຍ. ພະເຈົ້າເທົ່ານັ້ນທີ່ເຮັດຢ່າງນີ້ໄດ້. ໄປຕາມໂມເຊມາ. ໄປເລີຍ. ໄປນະມັດສະການພະເຈົ້າຂອງພວກສູ, ແຕ່ຢ່າອອກນອກເຂດແດນເອຢິບ. ພວກເຮົາຕ້ອງໃຊ້ເວລາເດີນທາງຢ່າງໜ້ອຍ 3 ວັນ. ກູບອກວ່າໄປໄດ້, ແຕ່ຕ້ອງໄປບໍ່ໄກ. ຕອນນີ້ໄປບອກພະເຈົ້າຂອງພວກສູເອົາເລືອບບ້າພວກນີ້ໄປໃຫ້ພົ້ນຊະ. ແມ່ນແຕ່ແມງວັນກໍບໍ່ເຫຼືອຢູ່ໃນເອຢິບແລ້ວ. ອັດສະຈັນແທ້ໆ! ຫຸບປາກ! ເກືອບຈະຄ້ອຍຕາມພວກໄຮ້ສາລະພວກນັ້ນລະຕິ? ແລ້ວຈິດໃຈຂອງຟາໂຣກໍເກີດແຂງກະດ້າງຂຶ້ນມາອີກ ແລະ ບໍ່ຍອມປ່ອຍພວກເຮັບເຣີອອກໄປ. ພະເຈົ້າໄດ້ສົ່ງພະຍາດຮ້າຍມາຍັງເອຢິບ. ຝູງງົວ, ແກະ, ມ້າ ແລະ ໂຕອູດໄດ້ຕິດພະຍາດຮ້າຍນັ້ນ, ແຕ່ຝູງສັດຂອງຊາວເຮັບເຣີບໍ່ມີບັນຫາ. ຝູງສັດຂອງພວກເຮົາລົ້ມຕາຍໝົດ, ແຕ່ຂອງພວກເຈົ້າຍັງແຂງແຮງດີ. ແບບນີ້ໝາຍຄວາມວ່າແນວໃດ? ໂມເຊບອກວ່າ ພະເຈົ້າຂອງພວກເຮົາຈະສະເດັດມາປົດປ່ອຍພວກເຮົາອອກຈາກການກົດຂີ່ຂົ່ມເຫງ. ແຕ່ຂ້ອຍເປັນຊາວບ້ານທຳມະດາໆ, ບໍ່ຮູ້ຫຍັງເທົ່າໃດດອກ. ບັນດາພະຂອງເຮົາກຳລັງຖວາຍເຄື່ອງບູຊາພະເຈົ້າຂອງເຮົາຢູ່. ງົວເທບພະເຈົ້າຂອງເຮົາຕ້ອງສະແດງອິດທິລິດຢຸດຕິພະຍາດນີ້ແນ່ນອນ. ໄປທູນຟາໂຣວ່າມັນສາຍໄປແລ້ວ. ງົວເທບພະເຈົ້າລົ້ມຕາຍໝົດແລ້ວ. ຜູ້ຄົນຄົງພາກັນແຄ້ນເຄືອງທີ່ຮູ້ວ່າເທບພະເຈົ້າຂອງພວກເຮົາປົກປ້ອງຕົວເອງບໍ່ໄດ້ຈາກເທບພະເຈົ້າຈອມປອມຂອງຊາວຮີບຣູ. ພະເຈົ້າຕ່າງໆຂອງເອຢິບໄປໃສໝົດ? ເສື່ອມລິດເດດເບິດແລ້ວຫວາ? ແຕ່ຈິດໃຈຂອງຟາໂຣກໍຍັງແຂງກະດ້າງຢູ່ຕໍ່ໄປ. ແລ້ວພະເຈົ້າໄດ້ບອກໂມເຊໃຫ້ເອົາຂີ້ເຖົ້າໄຟຫວ່ານໄປທົ່ວເມືອງ, ແລ້ວເກີດມີຕຸ່ມຝີຂຶ້ນທົ່ວໄປ. ພະເຈົ້າກ່າວວ່າ, ເພາະເຈົ້າບໍ່ປ່ອຍໄພ່ພົນຂອງເຮົາໄປ, ພະອົງຈະສົ່ງໄພພິບັດຄືຕຸ່ມຝີມາຍັງພວກທ່ານ ແລະ ຝູງສັດ. ພໍແລ້ວ, ບໍ່ເອົາອີກແລ້ວ. ໄປຕາມນັກມາຍາກົນມາ, ໃຊ້ອຳນາດທຸກຢ່າງທີ່ມີຢູ່ຢຸດເລື່ອງນີ້ໃຫ້ໄດ້. ພະເຈົ້າເໜືອຫົວຂ້ານ້ອຍມາຫຼື? ມຶງກໍເປັນຝີຄືກັນຫວາ? ບໍ່ມີອຳນາດສູ້ກັບພະເຈົ້າຂອງໂມເຊໄດ້ເລີຍຫຼື? ໄປໃຫ້ພົ້ນ! ພວກຂີ້ຕົວະຫຼອກລວງ, ດີແຕ່ພິກຝ່າມືຫຼິ້ນກົນ. ກູຮູ້ທັນພວກສູແລ້ວ. ໃສລະເທບພະເຈົ້າຂອງພວກສູ? ຈົ່ງຕື່ນແຕ່ເຊົ້າໄປເຝົ້າຟາໂຣ, ທູນວ່າ, ພະເຈົ້າຂອງຊົນຊາດຮີບຣູກ່າວວ່າ, ຈົ່ງປ່ອຍໄພ່ພົນຂອງເຮົາ. ຄາວນີ້ເຮົາຈະບັນດານໂລກລະບາດຮ້າຍແຮງກວ່າເກົ່າ. ຜູ້ຄົນຂອງຟາໂຣຈະລົ້ມຕາຍຫຼວງຫຼາຍ. ຟາໂຣຈະໄດ້ເຫັນວ່າບໍ່ມີພະເຈົ້າອົງໃດເໝືອນກັບເຮົາ. ຟາໂຣບໍ່ເຄີຍສຳນຶກວ່າເຮົາເປັນຜູ້ໃຫ້ພະອົງເປັນຟາໂຣທີ່ຜ່ານມາ. ເຮົາຮູ້ລ່ວງໜ້າວ່າໃຈຂອງຟາໂຣຈະແຂງກະດ້າງ ແລະ ບໍ່ປ່ອຍໃຫ້ຄົນຂອງເຮົາອອກໄປ. ເພາະພະອົງດື້ດຶງ, ເຮົາ ຮົາຈຶ່ງຕ້ອງສະແດງລິດເດດ ແລະ ນຳການພິພາກສາລົງໂທດມາສູ່ຊົນຊາດເອຢິບ. ມື້ອື່ນໃນເວລານີ້, ເຮົາຈະສົ່ງໝາກເຫັບ ແລະ ໄຟທີ່ບໍ່ເຄີຍມີປາກົດເທິງພື້ນໂລກລົງມາ. ເຮົາເຕືອນພະອົງເພື່ອໃຫ້ພະອົງໄປເຕືອນລູກຜູ້ຄົນ ໃຫ້ເອົາສັດລ້ຽງລວມທັງຕົນເອງເຂົ້າໄປທີ່ກຳບັງ. ຖ້າບໍ່ດັ່ງນັ້ນຈະຕາຍໝົດ. ຈົ່ງເປັນຕາມທີ່ພະເຢໂຮວາກ່າວ. ແຕ່ພວກທີ່ບໍ່ໃສ່ໃຈໃນຄຳເຕືອນກໍຖືກໝາກເຫັບຈົນຕາຍ. ເກີດຂຶ້ນໄດ້ແນວໃດ? ໄຟກັບໝາກເຫັບຕົກມາພ້ອມກັນ. ເຊດເທບຜູ້ຍິ່ງໃຫຍ່ ຊ່ອຍເຮົາແດ່. ພໍ່ເອີຍ, ຄົນຊື່ໂມເຊເຮັດຢ່າງນີ້ໄດ້ແນວໃດ? ພະເຈົ້າຂອງລາວມີລິດເດດເໜືອພະເສດ, ພະເຈົ້າແຫ່ງໄພພິບັດ ແລະ ພາຍຸຮ້າຍຫຼື? ລາວປະກາດວ່າມີພະເຈົ້າອົງດຽວເທົ່ານັ້ນ ແລະ ພວກຮິບຣູກໍເປັນລູກຂອງພະເຈົ້າອົງນັ້ນ. ບໍ່ມີໃຜເບິ່ງເຫັນພະອົງ, ແມ້ແຕ່ຊາວຮິບຣູເອງ. ພະເຈົ້າທີ່ລາວບອກວ່າເປັນພະວິນຍານ ກຳລັງສະແດງລິດໃຫ້ຟາໂຣປ່ອຍພວກເຂົາໄປນະມັດສະການພະອົງໃນຖິ່ນທຸລະກັນດານ. ໂອ ເທບເຊດ, ເຈົ້າແຫ່ງໄພພິບັດ ແລະ ພາຍຸຮ້າຍ, ຂໍໂປດຢຸດພາຍຸຮ້າຍເທື່ອນີ້. ພະອົງຜູ້ເປັນຈອມເທບເໜືອພະເຈົ້າທີ່ເບິ່ງບໍ່ເຫັນຂອງໂມເຊ. ບໍ່ຖືກພວກເຮົາເລີຍ, ຖືກແຕ່ພວກເອຢິບເທົ່ານັ້ນ. ພໍ່ເອີຍ, ໜູຢ້ານໝາກເຫັບກັບໄຟຊິຕົກຖືກພວກເຮົາ. ບໍ່ດອກ, ພະເຢໂຮວາຊົງລົງໂທດພວກເອຢິບທີ່ບໍ່ເຊື່ອຟັງ. ພະອົງຊົງສະແດງໃຫ້ພວກເຂົາເຫັນວ່າພະເສດ, ເທບແຫ່ງພາຍຸ, ກໍບໍ່ມີລິດອຳນາດທີ່ຈະປົກປ້ອງພວກເຂົາໄດ້. ໜ້າຢ້ານເຫຼືອເກີນ. ເຮົາເຮັດຜິດບາບຕໍ່ພະເຢໂຮວາ, ພະເຈົ້າຂອງຊາວເຮັບຣູເປັນຜູ້ຊອບທຳ. ຕົວເຮົາກັບຄົນຂອງເຮົາຊົ່ວຊ້າ, ໄປທູນຂໍພະເຢໂຮວາໃຫ້ຢຸດໄຟກັບໝາກເຫັບ, ແລ້ວເຮົາຈະປ່ອຍຄົນຂອງເຈົ້າໄປທັນທີ. ພໍຂ້ອຍອອກຈາກເມືອງ, ຂ້ອຍຈະຍົກມືຂຶ້ນສູ່ຟ້າສະຫວັນ, ແລ້ວໄພພິບັດກໍຈະຍຸຕິ. ເຈົ້າຈະໄດ້ຮູ້ວ່າພະເຢໂຮວາເປັນຜູ້ປົກຄອງໂລກ, ແຕ່ເຈົ້າຈະບໍ່ຮັກສາຄຳເວົ້າອີກ, ເພາະເຈົ້າບໍ່ໄດ້ຢ້ານຢຳເກງພະເຈົ້າແທ້ໆ. ເມື່ອຟາໂຣເຫັນວ່າພາຍຸໝາກເຫັບໝົດໄປ, ກໍເກີດຈິດໃຈແຂງກະດ້າງອີກ ແລະ ບໍ່ຍອມປ່ອຍພວກເຮັບເຣີອອກໄປ. ພະເຈົ້າໄດ້ສົ່ງໄພພິບັດອັນໃໝ່ມາ, ຄືມີຝູງຕັກແຕນໄດ້ເກີດຂຶ້ນທົ່ວໄປ ແລະ ໄດ້ກັດກິນຜົນລະປູກຕ່າງໆທີ່ເຫຼືອຈາກພາຍຸໝາກເຫັບຕົກໃສ່. ແມ່, ຊ່ວຍແດ່! ຕາຍຊະ! ເທບແຫ່ງພືດຜົນໂອຊິລິດ, ໂປດທອດພະເນດເບິ່ງວ່າພະເຈົ້າຂອງຮິບຣູເຮັດຫຍັງກັບພືດຜົນຂອງພວກເຮົາ. ເທບຊິລິດ, ຂໍຊົງສະແດງລິດອຳນາດຂອງພະອົງເຖີດ. ກະສັດຟາໂຣສັ່ງໃຫ້ຕິດຕາມຕົວໂມເຊມາ ແລະ ສັນຍາວ່າຈະປ່ອຍພວກເຂົາໄປ. ແຕ່ກໍເໝືອນດັ່ງເຄີຍ, ຈິດໃຈຂອງຟາໂຣແຂງກະດ້າງ ແລະ ບໍ່ຍອມປ່ອຍພວກເຂົາໄປ. ພະເຈົ້າຊົງບັນດານໃຫ້ເກີດຄວາມມືດຕະຫຼອດທົ່ວອີຢິບ 3 ວັນ ແລະ ເປັນຄວາມມືດທີ່ສາມາດຈັບບາຍໄດ້, ແຕ່ເຮືອນຂອງຊາວເຮັບເຣີມີແສງສະຫວ່າງຢູ່. ແຕ່ທຳອິດພຸ້ນແລ້ວ, ເຮົາມີໃຈຢາກຂ້າເຈົ້າ, ແຕ່ເຮົາບໍ່ຢາກເສຍປຽບວ່າພະເຢໂຮວາຂອງເຈົ້າມີລິດອຳນາດເໜືອພວກພະຕ່າງໆຂອງເອຢິບ. ອອກໄປໃຫ້ພົ້ນ! ຢ່າໃຫ້ເຫັນກັນອີກ. ຖ້າເຫັນເມື່ອໃດ, ມຶງຕ້ອງຕາຍ. ເປັນເທື່ອທຳອິດທີ່ຂ້ອຍໄດ້ຍິນທ່ານເວົ້າຄວາມຈິງ. ແມ່ນເຮົາຈະບໍ່ພົບກັນອີກແລ້ວ. ສຸລິຍະເທບລາໂປດຟັງ, ພະອົງບໍ່ປາກົດມາ 3 ວັນແລ້ວ. ຂໍຊົງສະເດັດມາປາບພະເຈົ້າຂອງຊາວຮິບຣູເຖີດ. ເອົາລະ, ໄພພິບັດອີກເທື່ອດຽວແລ້ວ ຟາໂຣຄົງຈະດີໃຈທີ່ໄດ້ເຫັນພວກເຮົາອອກຈາກເອຢິບ. ຄືນນີ້ເວລາທ່ຽງຄືນ ພະອົງຈະສະເດັດຜ່ານໄປໃນປະເທດເອຢິບ ແລະ ຈະຂ້າລູກຊາຍຫົວປີຂອງທຸກຄົນໃນຄົວເຮືອນ. ພະເຈົ້າຈະຊົງຊຳລະບາບໃນຄືນນີ້. ລູກຫົວປີຂອງພວກເຮົາເດ? ຈະຕ້ອງຕາຍດ້ວຍບໍ? ພະເຈົ້າຊົງຈັດຕຽມທາງຄວາມລອດພົ້ນໄວ້ເພື່ອຜູ້ເຊື່ອທຸກຄົນ, ແມ່ນແຕ່ຊາວເອຢິບດ້ວຍ. ຈົ່ງໄປເອົາລູກແກະ ຫຼື ແບ້ມາໂຕໜຶ່ງແລ້ວຂ້າເສຍໃນແລງວັນນີ້, ແລ້ວເອົາເລືອດຂອງມັນທາທີ່ໄມ້ຂ້າງເທິງ ແລະ ໄມ້ວົງກົບປະຕູສອງຂ້າງ. ພະເຢໂຮວາກ່າວວ່າ, ຄືນນີ້ເມື່ອພະອົງສະເດັດຜ່ານແຜ່ນດິນເອຢິບ ແລະ ຂ້າລູກຊາຍຫົວປີ, ຖ້າຊົງເຫັນເລືອດທີ່ປະຕູເຮືອນຂອງໃຜ, ພະອົງຈະຊົງຜ່ານປະຕູນັ້ນໄປ, ແລ້ວລູກຊາຍຫົວປີຂອງເຮືອນນັ້ນກໍຈະພົ້ນ. ຄືນນີ້ພວກເຈົ້າຈົ່ງຢູ່ໃນເຮືອນ ແລະ ກິນລູກແກະທີ່ຂ້າເປັນອາຫານ. ບັດນີ້ພວກເຈົ້າຈົ່ງກັບໄປ ຂໍຢືມເຄື່ອງເພັດພອຍ, ເງິນຄຳຈາກເຈົ້ານາຍຂອງຊາວເອຢິບຂອງເຈົ້າ. ພະເຈົ້າຊົງບັນດານໃຫ້ຈິດໃຈຂອງພວກເຂົາໂປດປານພວກເຈົ້າ ແລະ ມອບຊັບສິນສິ່ງຂອງພວກເຂົາໃຫ້ພວກເຈົ້າລ້າໆຢ່າງຫຼວງຫຼາຍ. ຈົ່ງຕຽມພ້ອມທີ່ຈະອອກເດີນທາງໃນຕອນເຊົ້າມື້ອື່ນ. ເຈົ້າຈະບໍ່ໄດ້ກັບມາບ່ອນນີ້ອີກເລີຍ. ເທື່ອນີ້ຈະເປັນການເລີ່ມຕົ້ນຊີວິດໃໝ່ຂອງເຈົ້າ ແລະ ເປັນມື້ທຳອິດຂອງພວກເຈົ້າ. ພໍ່ເອີຍ, ເຮົາມີລູກແກະໂຕດຽວເທົ່ານັ້ນ. ເອົາສີແດງແທນບໍ່ໄດ້ຫວາ? ລູກເອີຍ, ເມື່ອພະເຈົ້າສັ່ງໃຫ້ຂ້າລູກແກະໂຕໜຶ່ງ ແລ້ວເອົາເລືອດທາທີ່ວົງປະຕູ, ລູກກໍເຫັນແລ້ວບໍ່ແມ່ນຫຼື ວ່າຄົນທີ່ບໍ່ເຊື່ອຟັງພະອົງຈະເປັນແນວໃດ? ສ່ວນລູກແກະໂຕນີ້ຈະຊ່ວຍຊີວິດເຈົ້າ. ຄັນຊັ້ນ, ແກະນ້ອຍໂຕນີ້ກໍຕາຍເພື່ອລູກ. ແທນພໍ່ດ້ວຍ, ພໍ່ເປັນລູກຫົວປີຄືກັນ. ແມ່ເອີຍ, ເປັນຫຍັງພໍ່ເອົາເລືອດທາປະຕູເຮືອນເຮົາ? ພະເຢໂຮວາກ່າວວ່າ, ຖ້າພະອົງເຫັນເລືອດຢູ່ໜ້າປະຕູເຮືອນໃຜ, ພະອົງກໍຊົງຮູ້ວ່າຄົນນັ້ນເຊື່ອພະອົງ ແລະ ຈະບໍ່ຊົງຂ້າໃຜໃນເຮືອນນັ້ນເລີຍ. ເປັນຫຍັງທ່ານບໍ່ຂ້າແກະນ້ອຍແລ້ວເອົາເລືອດທາປະຕູ? ເຮີ້ຍ! ເຈົ້າເຊື່ອເລື່ອງໂສ້ງລາງແບບນັ້ນຫວາ? ພຽງເລືອດເທິງວົງກົບເທົ່ານັ້ນ ຈະຢັບຢັ້ງຄວາມຕາຍໄດ້ຢ່າງໃດ? ລູກຂ້ອຍຍັງບໍ່ຢ້ານເລີຍ, ແມ່ນບໍ່ ໂຢອາຄິມ? ບໍ່ມີທາງດອກ. ເຈົ້າຄິດວ່າຂ້ອຍຂີ້ຍ່ອຍບໍ? ສາສະໜາເປັນເລື່ອງຂອງຄົນຂີ້ຍ່ອຍເທົ່ານັ້ນ. ຖ້າພະເຈົ້າດີແທ້, ຄົງບໍ່ຂ້າຄົນ ພຽງເພາະເຂົາບໍ່ໄດ້ເອົາເລືອດລູກແກະທາປະຕູດອກ. ພໍ່ເອີຍ, ເປັນຫຍັງຄືນນີ້ເບິ່ງແປກໆກວ່າຄືນອື່ນ? ເພາະໃນຄືນນີ້ ພະເຈົ້າຈະສົ່ງທູດມໍລະນະມາຂ້າລູກຊາຍຫົວປີທີ່ບໍ່ເຊື່ອພະອົງ. ຖ້າພະອົງເຫັນເລືອດກໍຈະຊົງເວັ້ນຜ່ານເຮືອນນັ້ນໄປ. ຄືນນີ້ຈະເປັນຄືນທຳອິດທີ່ພວກເຮົາສະຫຼອງເທດສະການປັດສະຄາ. ພໍເຖິງວັນນີ້ໃນປີຕໍ່ໆໄປ, ພວກເຮົາຈະສະຫຼອງອີກເທື່ອໜຶ່ງເພື່ອລະນຶກເຖິງພະເຈົ້າ ທີ່ຊົງປົດປ່ອຍພວກເຮົາຈາກເງື້ອມືຂອງຟາໂຣ. ພໍ່, ຟັງສຽງຮ້ອງນັ້ນແມ້, ທູດມໍລະນະຄົງຈະມາແລ້ວ. ບໍ່ຕ້ອງຢ້ານເດີລູກ, ພວກເຮົາມີເລືອດທາໜ້າປະຕູ, ແລະ ພວກເຮົາກຳລັງຈະກິນຊີ້ນລູກແກະຢູ່. ລູກຂ້ອຍຕາຍແລ້ວ! ໂອ້ ພະເຈົ້າໂປດເມດຕາ! ໄປຕາມໂມເຊມາ! ເຮົາເສຍໃຈນຳເດີ, ມັນສາຍເກີນໄປແລ້ວ. ເຮົາເຕືອນແລ້ວ, ແຕ່ທ່ານບໍ່ເຊື່ອ. ເຮົາຢ້ານວ່າຄືນນີ້ຈະມີຄົນລົ້ມຕາຍອີກຫຼວງຫຼາຍ. ບໍ່! ໂອ້ ພະເຈົ້າ! ຢ່າເຮັດລູກຂ້ອຍ! ຂະນະທີ່ພະເຈົ້າໄດ້ສັ່ງໃຫ້ທູດມໍລະນະຜ່ານຕົວເມືອງໄປນັ້ນ, ມີຄົນນັບພັນລົ້ມຕາຍ, ແຕ່ຜູ້ທີ່ມີຄວາມເຊື່ອ ແລະ ເອົາເລືອດທາປະຕູກໍລອດພົ້ນ. ລູກຕາຍແລ້ວ! ໄວໆ ໄປຕາມໂມເຊມາ. ເອະ ເປັນຫຍັງ? ລາວເປັນລູກຊາຍຫົວປີ. ກະສັດຟາໂຣໃຫ້ຕາມຕົວໂມເຊມາຫາເພິ່ນ. ແຕ່ກະສັດຟາໂຣບໍ່ກ້າແນມເບິ່ງໜ້າຂອງໂມເຊ. ເຮົາເຮັດຜິດບາບ, ໂປດອອກໄປຈາກເອຢິບພ້ອມພາຄົນຮິບຣູໄປດ້ວຍເຖີດ. ເຮົາຕໍ່ຕ້ານພະເຢໂຮວາພະເຈົ້າຂອງທ່ານບໍ່ໄດ້ແລ້ວ. ແຕ່ກ່ອນຈະໄປ, ຂໍອວຍພອນເຮົາແດ່. ທຸກສິ່ງເກີດຂຶ້ນຕາມທີ່ພະເຈົ້າສັນຍາໄວ້ເມື່ອ 400 ປີກ່ອນ. ພວກເຂົາອອກຈາກເອຢິບພ້ອມດ້ວຍຊັບສິນເງິນທອງ, ເຂົ້າປາອາຫານ ແລະ ສິ່ງຈຳເປັນເທົ່າທີ່ຈະຂົນເອົາໄປໄດ້. ຊາວອີຢິບໄດ້ມອບສິ່ງເຫຼົ່ານີ້ໃຫ້ເຂົາ. ບັດນີ້ພວກເຂົາກາຍເປັນຊາດໃໝ່. ເປັນຊ່ວງເວລາທີ່ເກີດຄວາມຍິນດີສຳລັບຄົນເຮັບຣູທັງໝົດ. ຊາຍຊະກັນ 600,000 ຄົນ ພ້ອມທັງຜູ້ຍິງ ແລະ ເດັກນ້ອຍ ພາກັນເດີນທາງອອກຈາກອີຢິບ ໄປຍັງດິນແດນທີ່ພະເຈົ້າສັນຍາໄວ້. ພວກເຂົາເດີນທາງໄປຕາມທີ່ພະເຈົ້າຊົງໂຜດໃຫ້ມີເສົາເມກໃນເວລາກາງເວັນ ແລະ ມີເສົາໄຟໃນເວລາກາງຄືນນຳພາເຂົາໄປ.